ສ່ວນອັນນ່າ ຂີ້ດິນເຂົ້າ ເພິ່ນຫາກະເທນີ້ ນີ້ນະ ຍັງບໍ່ທັນແຂງຄັບ ມີແຕ່ວ່າມື້ອື່ນ ມື້ອື່ນຄືຊິໄດ້ກໍ່ ເອົາທໍ່ນີ້ມາໃສ່ພີ່ນ້ອງເນາະ ທໍ່ນີ້ ທໍ່ແປັບນີ້ມາໃສ່ ທໍ່ຢາງນີ້ ແລ້ວກະຖືວ່າສາມາດເທພື້ນໄດ້ນະ. ງົບສ້າງບ້ານຂອງທາງບ່າວຄຳຫຼ້ານີ້ຍັງບໍ່ທັນມີເນາະ ເພາະວ່າມັນຈະມີແຮ່ ຊາຍ ປູນ ເຫຼັກ ບລັອກເນາະ. ຄົບ. ໂຕນີ້ກໍຍັງບໍ່ທັນມີ. ແມ່ນ. ແມ່ນໆ ງົບເລື່ອງສ້າງບາດນີ້ ເວົ້າໃນຊ່ວງຍົກເສົາເທຄານນີ້ຫັ້ນນະ. ແມ່ນ. ໂຕນີ້ແຫຼະພີ່ນ້ອງເອີຍເນາະ. ກໍເລີຍວ່າ ເອົ້າ ຄັນຈັ່ງໃດກໍຖືວ່າຢາກ ຄັນວ່າບໍ່ຕົງບໍ່ທັນກໍພຸ້ນແຫຼະເນາະ. ອີກ 8 ວັນເດີພີ່ນ້ອງເດີ ອີກ 8 ວັນ ຕັ້ງແຕ່ເຮົາເອງກໍລໍລຸ້ນລໍຊົມເບິ່ງໄປນຳກັນຢູ່ເນາະ. ທາງບ່າວຄຳຫຼ້າພີ່ນ້ອງເອີຍເນາະ ຕອນນີ້ກະກຳລັງເອົາຂີ້ດິນເຂົ້າຊ່ອຍກັນກັບທາງພໍ່ລຸງເພິ່ນ ຖືວ່າເອົາຂີ້ດິນໃສ່ ແລ້ວກະຕຳເນາະພີ່ນ້ອງເນາະ. ໄຄຢູ່ດອກ ຂີ້ດິນເຮົາກະມີຢູ່ເດ້. ຫ້ອງນ້ຳນີ້ບໍ່ເກີນອີກຈັກສອງຈັກສາມດອກ ວ່າຊັ້ນນະ ທາງຊ່າງແກ້ວ ຊ່າງແກ້ວເພິ່ນນະເມືອກ່ອນແຫຼະພີ່ນ້ອງເອີຍເນາະ. ໄຄຢູ່ດອກ ຂີ້ດິນຊວນໃສ່ຊວນໃສ່ໂລດນີ້ເນາະ. ໂດຍ ເອີຍ ພີ່ນ້ອງເອີຍ ອັນນີ້ນີ້ຕຽມພ້ອມ ບ່າວຄຳຫຼ້າ ຝົນຕົກມານີ້ຫາຂີ້ດິນມາໃສ່ເລີຍ ນີ້ກໍໄດ້ ຍຸບ ອັນນີ້ນະ ຍຸບ ຖ້າຝົນຕົກເນາະ. ຂຸດແຕ່ສູງໆພີ້ແຫຼະເນາະ ຂຸດແຕ່ໂຕສູງໆນີ້ແຫຼະມາໃສ່ພີ່ນ້ອງເອີຍເນາະ. ເອົາ ເບິ່ງໄປ ເບິ່ງໄປ ໝູ່ຄູ່ກໍເມືອປະເບິດແຫຼະ ບໍ່ຈິດມານຳຫຼັງກໍເມືອນຳຫຼັງໝູ່ອີ່ຫຼີນີ້ເນາະ ພີ່ນ້ອງເນາະ. ຄືຊິບໍ່ມີຜູ້ໃດມາອີກແລ້ວ ເບິ່ງຄັກແລ້ວ ບໍ່ມາດອກ ບໍ່ມາແລ້ວມື້ນີ້ເນາະ ເບິດຊ່ຳນີ້ ເບິດຊ່ຳນີ້. ໂອ້ຍ ໝູ່ກໍເມືອປະແລ້ວ ຊິບໍ່ໄດ້ກິນເຂົ້າແລງນຳບ່າວຄຳຫຼ້າແລ້ວບາດນີ້ເນາະ. ໂອ້ ຍາກຄືປ້ານເຂົ້ານາຢູ່ບໍ່ ບ່າວຄຳຫຼ້າ? ທຳມະດາ ທຳມະດາເນາະ. ໄຄຢູ່ ເຮົາມາຊ່ອຍກັນພີ່ນ້ອງເອີຍ. ສ່ວນອັນນ່າ ຂີ້ດິນເຂົ້າ ເພິ່ນຫາກະເທນີ້ ນີ້ນະ ຍັງບໍ່ທັນແຂງຄັບ ມີແຕ່ວ່າມື້ອື່ນ ມື້ອື່ນຄືຊິໄດ້ກໍ່ ເອົາທໍ່ນີ້ມາໃສ່ພີ່ນ້ອງເນາະ ທໍ່ນີ້ ທໍ່ແປັບນີ້ມາໃສ່ ທໍ່ຢາງນີ້ ແລ້ວກະຖືວ່າສາມາດເທພື້ນໄດ້ນະ. ຄັກແລ້ວນີ້ເນາະ ບໍ່ຄິດວ່າຊິໄດ້ຫ້ອງນ້ຳຊິໄດ້ນີ້ເນາະ ບ່າວຄຳຫຼ້າ. ໂດຍ ເອົາ ເບິ່ງໄປ ຜົມກີ້ນີ້ກໍເວົ້າເລື່ອງເຮືອນເລື່ອງຊານເດີ ພໍ່ແມ່ພີ່ນ້ອງເດີເນາະ. ໃນເລື່ອງງົບປະມານ ໃນເລື່ອງການຈ້າງການສ້າງຍົກເສົາຂຶ້ນ ກໍຍັງບໍ່ທັນໄດ້ມີ ວ່າຊັ້ນນະພີ່ນ້ອງ. ຢູ່ໃນ ໃຫ້ໂອກາດປະມານ 8 ວັນ ພາຍໃນ 8 ວັນນີ້ ຖ້າຫາກວ່າ ອັນນ່າ ບໍ່ມີງົບໃນເລື່ອງຄ່າສ້າງ ກໍຄືຊິໄດ້ໂຈະ. ເຂົ້າພັນສານີ້ຈັກອັນນັ້ນກໍພໍ 3 ເດືອນ 3 ເດືອນບໍ່? ສົມມຸດວ່າເດືອນນີ້ ໂອ້ ໂອ້ 90 ວັນພຸ້ນເດ້ເນາະ 3 ເດືອນພີ່ນ້ອງ. ປາດໂທ້ ກໍມີເງິນກໍບໍ່ກ້າສານຕໍ່ ເນື່ອງຈາກວ່າເຮົາຍັງບໍ່ໄດ້ ອັນນ່າ ຍົກເສົາຂຶ້ນເນາະ. ຄັນວ່າຍົກເສົາຂຶ້ນແລ້ວ ມັນກໍຊິເຮັດໄປເລື້ອຍໆເນາະ. ເວລາຕົວນີ້ມັນມາຈໍ້ຕົງທີ່ 8 ວັນນີ້ແຫຼະພີ່ນ້ອງເອີຍເນາະ. ບາງບ້ານເພິ່ນກໍຖືເດ້ ບາງບ້ານເພິ່ນກໍບໍ່ຖື. ອີງຕາມບາງບ້ານ ອີງຕາມບາງບ້ານ ແຕ່ວ່າອີງຕາມແບບຜູ້ຫຼັກຜູ້ໃຫຍ່ເພິ່ນຢາກເຮັດໃຫ້ມັນຈົບມັນງາມວ່າຊັ້ນ. ບາງຄັ້ງບາງຄາວຜູ້ເພິ່ນຄິດຫັ້ນນະພີ່ນ້ອງເອີຍເນາະ. ບາງຄົນເພິ່ນກໍວ່າ ເອີ ບໍ່ເປັນຫຍັງດອກວ່າຊັ້ນ. ແຕ່ວ່າເນາະພີ່ນ້ອງເນາະ ກະເບິ່ງໄປຟັງໄປແຫຼະພີ່ນ້ອງເນາະ. ທາງບໍ່ຈິດກໍບໍ່ສາມາດທີ່ຈະ ອັນນ່າ ເວົ້າໄດ້ຫຼາຍ ເພາະວ່າເຮົາເອງກໍບໍ່ໄດ້ມີການດູແລໃນເລື່ອງງານສ່ວນນີ້ເນາະພີ່ນ້ອງເນາະ. ແຕ່ວ່າໄດ້ຖ່າຍບັນຍາກາດໃຫ້ກັບທາງ FC ໄດ້ເບິ່ງໄດ້ຊົມໃນເລື່ອງຂອງທາງເຮືອນຊານລານແປ້ນຂອງທາງບ່າວຄຳຫຼ້ານີ້ແຫຼະ ກໍດີໃຈເນາະ. ຜູ້ຫຼັກຜູ້ໃຫຍ່ເພິ່ນມາມອບໝາຍງານໃຫ້ເນາະ ຜູ້ທີ່ວ່າໄດ້ຮັບຊ່ວງເຮັດຫ້ອງນ້ຳແດ່ ເຮັດເຮືອນແດ່ເນາະ. ເບິ່ງໄປຟັງໄປພີ່ນ້ອງເອີຍ. ສວຍງາມ ສວຍງາມ ແໜ້ນຄັກປານຫຍັງເນາະ. ແລະຈົບຈາກຄລິບນີ້ກໍຊິໄດ້ເມືອປະບ່າວຄຳຫຼ້າຄືກັນແລ້ວ ນີ້ກໍໄດ້ ຄ່ຳເນາະ ຄ່ຳໄດ້ 4-5 ໂມງແລ້ວພີ່ນ້ອງເອີຍເນາະ. ແລງລົງຄ່ຳເລີຍ. ຄ່ອຍຄ່ຳລົງແລງຕິ ແລງລົງຄ່ຳແລ້ວບາດນີ້ ບ່າວຄຳຫຼ້າ ມັນອັນດຽວກັນຢູ່ບໍ່? ອັນດຽວກັນຢູ່ບໍ່ຄວາມໝາຍນີ້? ແລງລົງຄ່ຳ ຄ່ຳລົງແລງ ຄ້າຍໆກັນ ຄ້າຍໆກັນເນາະ. ໂດຍ ແຕ່ບ່ອນດຽວນະ. ບໍ່ແມ່ນອັນດຽວບໍ່? ຄ້າຍກັນເນາະ. ແຕ່ມັນຜິດຫົວຂໍ້. ບໍ່ຈິດ ຜິດຫົວຂໍ້. ຜິດຫົວຂໍ້ບໍ່? ໂດຍ. ເວົ້າຫົວຂໍ້ບໍ່ຕົງເນາະ. ໂດຍ. ແລ້ວບໍ່ໃສ່ນ້ຳກໍໄດ້ເນາະ ງາມຍັງ. ເອົາຕຳເອົາ ຕຳເອົາ ບໍ່ຄຳໃດ. ຕຳລົງເລື້ອຍໆ ປຽກເລີຍ. ດິນມັນປຽກຢູ່ເດ້ພີ່ນ້ອງເນາະ ປາ ຄັກແນ່ເນາະພີ່ນ້ອງເອີຍ. ຊ່າງເພິ່ນມາເຮັດມື້ນີ້ກໍຖືວ່າ ໂອ້ ແລ້ວ ໃຄແນ່ແຕ່ເພິ່ນມຸງໄວ້ເນາະ ຊັ້ນແມ່ນກະແດດຢູ່ເດ້ ຍັງຮ້ອນຢູ່ເດ້ຊ່ຳນີ້ ຍັງຮ້ອນຢູ່ພີ່ນ້ອງເອີຍເນາະ. ເປັນໃດ ເອົາມືຖືກຫຍັງນະ? ຮະ? ເອົາຊູນໄມ້ ຊູນໄມ້ ຊູນໄມ້ຖືກ ໄມ້ໃສ? ໄມ້ຢູ່. ໂອ້ຍເນາະ ເສັດແລ້ວ ມັນຈະວ່າມັນປະມືເຫິງແລ້ວບໍ່ຈັກເນາະ ປະມືເຫິງເລີຍບໍ່ຊຳນານລະບາດນີ້. ຈັບໜ້ອຍດຽວກໍຫວາດເດ້ບາດນີ້ເນາະ. ຮຽບຮ້ອຍ ຮຽບຮ້ອຍ. ຄັກແລ້ວບາດນີ້ ເຢັນເນາະ ຄັກໆໆໆ ຕຳພີ່ນ້ອງເອີຍເນາະ. ປີແລກກໍຊິຢູ່ໃນປະມານຊ່ວງນີ້ເນາະ ເຮືອນຄົງເຮືອນຄົວກໍຢູ່ແຖວນີ້ແຫຼະ. ແຖວນີ້ ແຖວນີ້ ຂີ້ດອກຂີ້ດິນ ເອີຍ ຄັກແນ່ດີເດ້ພີ່ນ້ອງເອີຍເນາະ. ໂອ້ ເບິ່ງໆໆ ໄປຫາທາງແມ່ປ້າກ່ອນເນາະ ຄຸຍກັນກັບລາວກ່ອນພີ່ນ້ອງເອີຍ. ສຳເລັດໄປແລ້ວພີ່ນ້ອງເນາະ ຢູ່ໃນສ່ວນໜຶ່ງ ສຳເລັດໄປແລ້ວຢູ່ໃນສ່ວນໜຶ່ງ ເບິດເທົ່ານີ້ແລ້ວພີ່ນ້ອງເອີຍເນາະ ສວຍງາມແລ້ວສ່ຳນີ້ກໍໄດ້. ຖືວ່າ ໂອ້ ທາງຜູ້ຫຼັກຜູ້ໃຫຍ່ເພິ່ນຈັດແຈງໃຫ້ ບລັອກນີ້ກໍ ໂອ້ ເນາະ ມີແລ້ວພີ່ນ້ອງເອີຍເນາະ. ໄດ້ບໍ່ ສະບາຍບໍ່? ເອົາເນາະ ຕາກແດດຫຼາຍ. ເອົາ ປ້າ ສະບາຍດີ ສະບາຍດີ. ໄດ້ ເປັນຈັ່ງໃດ ອັນນ່າ ເລື່ອງຖຽງ ຖຽງນາ ແລ້ວເບິດແລ້ວບໍ່? ແລ້ວເບິດແລ້ວ. ທວນທຽນໄດ້ໃສ່ແລ້ວ? ໃສ່ແລ້ວ. ຍັງບໍ່ໄດ້ໄປເບິ່ງເລີຍ ບໍ່ຈິກເບິ່ງກໍໄດ້. ພຸ້ນແຫຼະ ພີ່ນ້ອງ ມີໂອກາດພຸ້ນແຫຼະ ໃສ່ທວນເນາະ ທວນກໍ ແມ່ນ ແລ້ວແລ້ວ ຍັງແຕ່ທາງໜ້າບໍ່? ແມ່ນ. ອັນນ່າ ທີ່ວ່າຂັ້ນກາງເດ້ຫະ? ຂັ້ນກາງກໍຂັ້ນເດ້. ຂັ້ນກາງນະ ຂັ້ນຮຽບຮ້ອຍແລ້ວ. ແມ່ນ. ໂຕທີ່ວ່າມັນຍັງບໍ່ພໍຫັ້ນນະ. ແມ່ນ. ໃສ່ຄັກບາດນີ້ ຍັງແຕ່ທາງໜ້າເນາະ. ແມ່ນ. ທາງໜ້ານີ້ເພິ່ນວ່າແນວໃດຊະ? ບໍ່ໄດ້ຍິນເລີຍ. ກໍເບິ່ງໄປເນາະ. ເບິ່ງໄປຟັງໄປ. ແມ່ນ. ເນາະ ທ້າວເມັກເນາະ. ຄັກບໍ່ ງາມບໍ່? ຄັກນະ. ພໍ່ເວົ້າຄຳຫວັງອ້າຍບໍ່ໃຊ່ ສົ່ງອ້າຍເດີ. ບັກໃບນີ້ ລຸງເຊຍເພິ່ນເວົ້າ ຢາກໄດ້ບໍ່ ຢາກໄດ້ ຢາກໄດ້ບໍ່ ພາໄປຊື້ ໃຫຍ່ຊະກ່ອນຈັ່ງໃຊ້. ເພິ່ນເວົ້າ ໄປແມ່ວ່າໄປຊື້ເຢງນີ້ ຢາກໄດ້ບໍ່ຮະ? ຢາກໄດ້ແວ່ນຕາ. ໂອ້ຍເນາະ ຄົນເອີຍ ຄັກແນ່ດີນະ ພີ່ນ້ອງເນາະ. ໃຜແນ່ເອີຍ. ຄືຊິອູ້ຄວາມເຂົ້າໄປອີກຢູ່ເນາະ. ເອົາກັບຄືນມາ ເຈົ້າກໍຂີ່ກັບຄືນມາ. ມາເຈົ້າ ກັບຄືນມາ ກັບຄືນມາ. ຢ້ານລົດເດີ ຕົກໃສ່ຂອງອ້າຍເດີ. ພີ້ໆໆ ມາ ເຈົ້າເອົາໂຕນີ້ມາ. ມາ ອ້າຍລູກ ມາເພິ່ນຢູ່ລະ. ເຈົ້າເອົາໂຕນີ້. ເອົາໂຕນີ້ລູກຫຼານ ປ່ຽນກັນ. ອັນນີ້ມັນເປັນຂອງເມຍເດ້. ໂອເຄ ໂອເຄ ຕາມນັ້ນ ໃສ່ໄດ້ຄືບໍ່? ໃສ່ເນາະ ໃສ່ໄດ້ໄໝບາດນີ້? ເບິ່ງເດີ ຊິໃສ່ໃຫ້. ຂີ້ເຫຍື້ອເຂົ້າຕາບໍ່? ຂີ້ເຫຍື້ອເຂົ້າຕາບໍ່? ບໍ່ຕ້ອງໃສ່ລູກຫຼານເຈົ້າ ມັນຊິເປັນຍຸງ. ໃສ່ ໃສ່ເບິ່ງເນາະ. ມາ ຊິໃສ່ໃຫ້ ໃຫ້ບ່າວໃສ່ໃຫ້. ຄົນນ້ອຍເອີຍ ຍັບ ຄັກໂຕນີ້ ຫຼໍ່ແຕ່ນ້ອຍແທ້ວະ. ໃຫຍ່ມາແຮງຫຼໍ່ ອ້າຍເມັກເອີຍ. ຄັກແນ່ແຫຼະພີ່ນ້ອງເອີຍເນາະ. ເອີຍ ໃນນັ້ນແຫຼະ ຖືວ່າມາເຫັນການເຄື່ອນໄຫວໃນເລື່ອງການເຮັດວຽກນີ້ ກໍຖືວ່າດີໃຈນຳເພິ່ນເນາະ. ແມ່ນ. ເຂົາເຈົ້າກໍໄວຈົບເຈືອ ໄວເນາະ ໄວ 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 ໄວ. ມີແຕ່ພາກັນເວົ້າເລື່ອງເຮືອນເລື່ອງຊານກິນນີ້ນະ ມັນພຸ້ນແຫຼະ ຄັນວ່າມັນບໍ່ທົ່ງບໍ່ທັນກະພັງໄປ ວ່າຊັ້ນ ລໍອີກ 90 ວັນບໍ່? 3 ເດືອນເນາະ. 3 ເດືອນ 3 ເດືອນ. ໄປກ່ອນເນາະ. ມັນບໍ່ງ່າຍຫວາ. 3 ເດືອນ ພີ່ນ້ອງເອີຍເນາະ. 3 ເດືອນກໍບໍ່ໄດ້ ເດືອນ 9 ເດືອນ 10 ເດືອນນັ້ນເພິ່ນເນາະ ເດືອນ 11 ເພິ່ນແຫຼະ ກໍວ່າ 3 ເດືອນ ພຸ້ນແຫຼະ ເນາະ. ແຕ່ບັດເຮົາຊິມີເງິນຢູ່ໃນຊ່ວງເຄິ່ງໆນີ້ກໍຊິຍາກແດ່ເນາະ. ເຮົາບໍ່ໄດ້ຍົກເສົາບັດນີ້ເນາະ. ແມ່ນ. ແຕ່ເກົ່າກໍມີແຕ່ສົ່ງ ຫຍັງເກາະ ເຂົ້າພັນສາເນາະ. ເຂົ້າພັນສານີ້ຄືເພິ່ນບໍ່ໄດ້ເຮັດເລີຍແມ່ນບໍ່? ແມ່ນ. ທາງບ້ານນີ້ເພິ່ນຊິບໍ່ໄດ້ເຮັດແມ່ນບໍ່? ຄັນເຮົາຍົກເສົາໄວ້ແຕ່ບໍ່ທັນໄດ້ເຂົ້າໄດ້ຢູ່. ຄຳວ່າເຮົາມາເຮັດຊື່ໆນະ ເຮົາຍົກໄວ້ແລ້ວເສົາ ເຮົາຍົກໄວ້ແລ້ວ ເຮົາມາກໍ່ຕໍ່ເຕີມນະໄດ້ເນາະ. ແມ່ນ. ເຂົາວ່າເຂົ້າພັນສາແລ້ວ ເພິ່ນຊິໃຫ້ຍົກບໍ່ເສົາ? ເພິ່ນເອງກໍຍັງບໍ່ເຮັດ. ເນາະ ເຂົາວ່າເຮົາຍົກໄວ້ແຕ່ຊ່ວງດຽວນີ້ຍັງໄດ້. ແຕ່ວ່າ 7-8 ວັນນີ້ໄດ໋ ແມ່ນ ເນາະ 7-8 ວັນນີ້ໄດ໋ ຈັ່ງວ່າ. ນັ້ນແຫຼະ ພີ່ນ້ອງ ເພິ່ນແຮ່ງຖືວ່າເຮົາເນາະ. ມື້ຈົບມື້ງາມເນາະ. ມື້ຈົບມື້ງາມ ໄວ້ເພິ່ນໃຫ້ກວມໂພນ ເພິ່ນກໍຍັງບໍ່ໃຫ້ໃສ່ນີ້. ເພິ່ນໃຫ້ຖອຍລົງນີ້ ຕ້ອງຫຍັບລົງອີກຕິ. ແມ່ນ. ບາງທີເພິ່ນບໍ່ໃຫ້ປ່ອຍປຸກໃສ່ໂພນ ຖ້າເຮົາແບບວ່າເຈື່ອນໂພນນີ້ບໍ່ເປັນຫຍັງ. ກໍສຸດແລ້ວແຕ່ເພິ່ນເນາະ. ສຸດແລ້ວແຕ່ເພິ່ນ ເຮົາກໍຟັງເບິ່ງໄປ. ເພິ່ນບໍ່ໃຫ້ປຸກໃສ່ ກວມໂພນ. ຟັງເບິ່ງໄປພີ່ນ້ອງເອີຍເນາະ ວ່າຊິເປັນແນວໃດ. ແມ່ນ. ໃນເລື່ອງຂອງເຮືອນຊານບ້ານຊ່ອງເນາະ. ແມ່ນ. ລໍລຸ້ນເບິ່ງເລື່ອງບ້ານພີ່ນ້ອງເນາະ ວ່າເພິ່ນຊິມີບຸນວາສະໜາພາຍໃນ 7-8 ວັນນີ້ບໍ່ ຫຼືວ່າ ອັນນ່າ ຫຼືວ່າ ອັນນັ້ນກໍ 3 ເດືອນເນາະ. ແມ່ນ. ໂອ້ ແຕ່ວ່າທາງເຂົາບ່າວວຽງເພິ່ນກໍວ່າມັນຍັງບໍ່ມີງົບເດີພີ່ນ້ອງເດີເນາະ ງົບສ້າງບ້ານຂອງທາງບ່າວຄຳຫຼ້ານີ້ຍັງບໍ່ທັນມີເນາະ ເພາະວ່າມັນຈະມີແຮ່ ຊາຍ ປູນ ເຫຼັກ ບລັອກເນາະ. ຄົບ. ໂຕນີ້ກໍຍັງບໍ່ທັນມີ. ແມ່ນ. ແມ່ນໆ ງົບເລື່ອງສ້າງບັດນີ້ ເວົ້າໃນຊ່ວງຍົກເສົາເທຄານນີ້ຫັ້ນນະ. ແມ່ນ. ໂຕນີ້ແຫຼະພີ່ນ້ອງເອີຍເນາະ. ກໍເລີຍວ່າ ເອົ້າ ຄັນຈັ່ງໃດກໍຄືວ່າຢາກ ຄັນວ່າບໍ່ຕົງບໍ່ທັນກໍພຸ້ນແຫຼະເນາະ. ອີກ 8 ວັນເດີພີ່ນ້ອງເດີ ອີກ 8 ວັນ. ທາງແຕ່ເຮົາເອງກໍລໍລຸ້ນລໍຊົມເບິ່ງໄປນຳກັນຢູ່ເນາະ. ແມ່ນ. ວ່າມັນຊິເປັນຈັ່ງໃດພີ່ນ້ອງເອີຍ. ແມ່ນ. ໂຕນີ້ນະ ແດ່ຈັ່ງວ່າ ມີຫຍັງກໍແມ່ນແຕ່ພວກລູກແຫຼະລູກເອີຍ. ແມ່ກໍມີແຕ່ລໍແຕ່ຟັງໄປຊື່. ຄຳວ່າ ຢູ່ທາງນີ້ກໍ ໄວພ້າວກໍເອົາແຕ່ບຸນວາສະໜາເນາະ. ແມ່ນ. ພ້ອມໄປພ້ອມດຽວນີ້ແຫຼະ. ແມ່ນ ທາງນີ້ກໍບໍ່ແຕກຕ່າງກັນຫຍັງນະ. ແມ່ນ. ກໍຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ຄືກັນ ທາງນີ້ກໍໄດ້ເນາະ. ຄວາມ ອັນນີ້ທາງລູກກໍຂຶ້ນກັບຜູ້ຫຼັກຜູ້ໃຫຍ່. ແມ່ນໆໆ ເອົາແຕ່ບຸນໄປພ້ອມກັນນີ້ແຫຼະ. ອີງຕາມ ອີງຕາມບຸນວາສະໜາບ່າວຄຳຫຼ້າ ບາດນີ້ຄຳຫຼ້າ. ໂດຍ. ເນາະ ອີງຕາມໄດ໋ ໂຕນີ້ໄດ໋ເນາະ. ແລ້ວແລ້ວບໍ່ ຖົມດິນແລ້ວແຫຼະ ແລ້ວແລ້ວເນາະ. ແລ້ວ ແລ້ວພັກຜ່ອນເຮັດ ອັນນ່າ ພັກຜ່ອນກ່ອນ ມື້ອື່ນຈຶ່ງບຸກຕໍ່. ມາພຸ້ນແຫຼະ ກໍສ້າງມາເນາະ. ມື້ນີ້ໃຜຊິໄປຊື້ຂອງກິນມື້ນີ້? ຄຳຫຼ້າ. ບ່າວຄຳຫຼ້າບໍ່? ໄປຊື້ຢູ່ໃສບ່າວຄຳຫຼ້າ? ທາງບ້ານນີ້ແຫຼະ. ໂອ້ ມີອີກບໍ່ຢູ່ບ້ານກະ? ມີໄກ່ຢູ່. ໄກ່ ໄກ່ຫຍັງນະ? ໄກ່ ໄກ່ເນາະ. ໄກ່ ມື້ອື່ນເດ້ ມື້ອື່ນເດ້ ເປັນຈັ່ງໃດມື້ອື່ນນີ້? ຈັກເລີຍ. ທາງບ່າວບອດເພິ່ນວ່າແນວໃດ? ແລ້ວເພິ່ນວ່າລ້ຽງຂອງກິນເດີ. ເພິ່ນເຢັນ ສັ່ງມາບອກມື້ນີ້ ລາວໄປບອກເຈົ້າບອກ ຫຼືວ່າບອກມື້ອື່ນພ້ອມບໍ່? ຈັກແລ້ວ ຕ້ອງຖາມລາວໃໝ່. ກໍແຕ່ລະອ້າຍພາເມືອ ສັ່ງມາລ້ຽງຂອງກິນເດີມື້ນີ້ເດີ. ມື້ນີ້ເດີເນາະ. ໂອ້ ຄັນບໍ່ສົ່ງທັນກໍໄມ້ເດ້ ໄມ້ຫາງ່າຍຢູ່ບໍ່? ແມ່ນ ໄດ້ຢູ່. ໄດ້ຢູ່ເນາະ. ເອົ້າ ເພື່ອແລ້ວເດ້. ແມ່ນ. ເນາະ ເພື່ອແລ້ວ. ຄືນນີ້ ເປັນຄື ເປັນຄ່ຳນະ. ກະຄັນວ່າເພິ່ນໃຫ້ເຮົາອອກກັບເຂົ້າກັບນ້ຳ ເຮົາກະ ຮັດໄດ້ຊະ ຫາກິນຂອງທຳມະຊາດໄປນີ້ແຫຼະ. ຄັນເຮົາຊິຊື້ ມັນບັດບໍ່ມີໃດເນາະ ບໍ່ມີເງິນມີຄຳ. ພໍໄດ້ແກ້ເລັກນ້ອຍເນາະ. ແມ່ນໆໆໆ ນັ້ນແຫຼະພີ່ນ້ອງເອີຍເນາະ ກິນໄປ ໄມ້ ໄມ້ຫົວນາງຫັ້ນແຫຼະ. ເອົ້າ ສ່ຳເລັບມືນີ້ແຫຼະ. ເພິ່ນກະ ແມ່ກະໄດ້ຍິນຢູ່ ເພິ່ນແອ່ງກັນ ເພິ່ນວ່າ ຄວາມຈິງເດ້ ເປັນຫຍັງຫົວມື ບໍ່ ໄດ້ຢູ່ບໍ່ວ່າ ເພິ່ນໄດ້ຍິນບ່າວວຽງຖາມມາໝົດນະ. ອໍ ເອີ ກໍ ເປັນຫຍັງ ໄດ້ຍິນເພິ່ນຕອບແລ້ວວ່າ ຢູ່ຫັ້ນເດ້. ໂອ້ ມີແຕ່ວ່າເຮົາເຜື່ອໄວ້ເນາະ. ແມ່ນ ເຜື່ອໜໍ່ໄມ້ໜໍ່ຕອກຫັ້ນແຫຼະ. ຈັ່ງໃດບ່າວຄຳຫຼ້າໄປແຕ່ເຊົ້າ ຫຼືວ່າໄກບໍ່ ບ່ອນຫາໜໍ່ໄມ້? ບໍ່ໄກພຸ້ນແຫຼະລູກເອີຍ. ຮະ? ບ່ອນດອນຫໍເຂົາເຈົ້າມາໄປ ຕ້ອງໄປພຸ້ນເລີຍແມ່ນບໍ່? ແມ່ນ. ຢາກອຶດແມ່ໄປເຊົ້ານີ້ກໍບໍ່ໄດ້. ບໍ່ພໍບໍ່? ແມ່ນ. ພໍອັນຊ່ຳພໍແກງພໍໄດ້ຢູ່ ພໍໄດ້ຢູ່ເນາະ. ພໍແກງແມ່ມາ ໜໍ່ໄມ້ຈັງໄພ ໄມ້ລ້ຽງນ້ອງໄປເຮັດໄດ້. ໄປຫາລູກເອີຍ ມາແລ້ວແມ່ແກງ ແມ່ໄປກໍບໍ່ງ່າຍຫານີ້. ໂອ້ຍ ເວົ້າບໍ່ຊ່າງເດ້ ມື້ອື່ນຈະວ່າຊິມາຝາກທ້ອງແກງໜໍ່ໄມ້ນຳ. ແມ່ນ ຢາກກິນແກງໜໍ່ໄມ້ຢູ່ບໍ່ຄຳຫຼ້າເອີຍ? ກິນແຕ່ຊີ້ນແຕ່ໄຂ່ ເຈັບທ້ອງເຈັບໄສ້ເດ້. ແມ່ນ ກິນຫຼາຍຄົນແຊບເດ້. ມາແກງແກງ ດົນໆກິນເທື່ອໄດ້ຢູ່ພີ່ນ້ອງເອີຍເນາະ. ໜໍ່ໄມ້ໜໍ່ຕອກກໍແຊບໄປອີກແບບໜຶ່ງ. ຢູ່ກັບແມ່ມັນບໍ່ເວົ້າເດ້ລູກເອີຍ ເຊົ້າແລງ ແລງເຊົ້າ ບໍ່ ແລງນີ້ກໍໜໍ່ໄມ້ອີກ ບໍ່ທ່ຽງກໍໜໍ່ໄມ້. ອັນນີ້ຟັງເບິ່ງວ່າສາວມີນາເພິ່ນຊິເຮັດເມນູຫຍັງມື້ແລງນີ້. ເມື່ອຄືນນີ້ບໍ່ໄດ້ກິນເຂົ້ານຳເພິ່ນ ເມື່ອຄືນນີ້ພີ່ນ້ອງເອີຍ. ໄປມືດເນາະ ໄປ ໂອ້ຍ ເປັນຕີ 2 ແມ່ນ ມາເມື່ອຄືນນີ້ ປ້າ ບ່າຍ 2 ໂມງ ກໍມາເບິ່ງ ມາຄລິບ ມາເບິ່ງຄລິບເພິ່ນເນາະ ອຸ້ມບັກໂບໄປ ເອົາມາໄກອີກແລ້ວ. ມາເດ້ ມາ ພໍ້ກັບເຂົາອ້າຍເພິ່ນເດ້ ເຂົາອ້າຍຕຽງ. ພໍ້ກັບເຂົາອ້າຍຕຽງ ບ່າວຕຽງວ່າ ແຊມາເດີ ຊິໄປສົ່ງໃຫ້ນາເອີຍ. ແຊເປັນເດ້ວ່າ ມັນສົ່ງຍັງ ເສຍມາພີ້ຕິ ໃຫ້ເອົາມາພີ້ເນາະ. ພວກກັບນາເມື່ອຍວ່າ. ແມ່ນ. ໂອ້ ລາວຊື່ເນາະ. ກໍ ໂອ້ຍ ຈະຄຸຍກັບອ້າຍເພິ່ນແຫຼະ ຈົນເລິກມື້ຄືນນີ້ກໍໄດ້ ຈົນຮອດຕີ 1 ຕີ 2 ເຈົ້າຂອງບັດນອນບໍ່ຄ່ອຍຫຼັບໃນຊ່ວງນີ້ ກໍເໝາະກັນເລີຍພີ່ນ້ອງເອີຍເນາະ. ຂອງບ່າວອັນນີ້ໄປ ລາວໄປສູ່ທີ່. ແມ່ນ. ເອີຍ ເຈັ່ງວ່າເຈົ້າໄປ ໄປໃກ້ເນາະ. ລາວໄປລົງຮອດປາກຊ່ອງ ໄປທົ່ວທີບແລ້ວ. ໄປທົ່ວທີບ ໄປທົ່ວທີບ. ເຫັນບໍ່ລາວເວົ້າ. ຈຳວ່າ ໂອ້ຍ ເບິ່ງຍ້າຍໄປກະ ຢ້ານ ຢ້ານລົດຢ້ານລາແຫຼະ. ຫາກຄືໄດ້ຈາກການງານເຮົາ ມັນເປັນແນວນີ້ເນາະ ບ່າວຄຳຫຼ້າເນາະ. ຄັນບໍ່ໄປມັນບໍ່ໄດ້ບາດນີ້. ຫາເງິນລ້ຽງຄອບລ້ຽງຄົວແລ້ວກະ ແມ່ນ ແບບຄືບ່າວຄຳຫຼ້າຊິໄດ້ນີ້ເນາະ. ລ້ຽງເບິດ. ແມ່ນ. ລ້ຽງຄອບລ້ຽງຄົວ ລ້ຽງເບິດຢ່າງນີ້ນະ. ນັ້ນແຫຼະ ໄດ້ຍ້ອນໃຜ ຍ້ອນເຂົາເຈົ້າຜູ້ໄປ. ຄັນບໍ່ມາບັດຜູ້ໃຫຍ່ເພິ່ນບໍ່ເຮັດເນາະ. ແມ່ນ. ແມ່ນແລ້ວ ຈັ່ງວ່າມັນໄດ້ເບິດທຸກດ້ານ. ໄດ້ນຳຜູ້ໃຫຍ່ເພິ່ນກໍແມ່ນ ໄດ້ນຳເຂົາເຈົ້າກໍແມ່ນ. ນັ້ນແຫຼະ ນັ້ນແຫຼະ. ເຂົາເຈົ້າກໍໄປຢູ່ ກໍມາຢືນຄືນມານອນ. ຢືນກາງຄືນກໍໄປຫາຄອບຫາຄົວ ແມ່ນຢູ່ ໄປປະໝາດຈັກທາງ. ສາທຸ ບຸນຂວັນ ບຸນໝັ້ນຂວັນຍືນເຂົາເຈົ້າລູກເອີຍ. ໂດຍ. ຊ່ວຍເຫຼືອກັນໄປກັນມາ. ພໍໄດ້ມືນຕາອ້າປາກຄຳຫຼ້າກໍ ໄຄແນ່ບໍ່ ບ່າວຄຳຫຼ້າດຽວນີ້? ໄຄແນ່ເນາະ ຊີວິດດຽວນີ້ເນາະ. ຖືໄຄກວ່າເກົ່າຫຼາຍພີ່ນ້ອງເອີຍເນາະ ໄຄກວ່າເກົ່າຫຼາຍ. ໄຄກວ່ານ້ຳໄຫຼພຸ້ນ. ໂອ້ຍ ພີ່ນ້ອງ ບໍ່ໄດ້ແມ່ນແນວນີ້ໄດ໋ແຕ່ກີ້ນະ. ຄືຊິບໍ່ພົບເຈົ້າແຫຼະ. ກີ້ວ່າຊິບໍ່ເປັນແນວນີ້. ແມ່ນ. ອີ່ຫຼີໄດ໋ ມາຫາເຫັນເຈົ້າຊ່ວງແລກ ຊິບໍ່ແມ່ນແນວນີ້. ແລ້ວບັດເນາະ ເປັນແນວນີ້ເສີຍເວີຍ. ບໍ່ກ້າຮອດເວົ້ານຳຜູ້ໃດແຕ່ກີ້ ຢ້ານເນາະ ຢ້ານຄືກັນໄດ໋ແຕ່ກີ້. ຊົງຊິຕີຄົນແທ້. ມັນຄົນບໍ່ມີຫຼັກ ບໍ່ປານນັ້ນລະວ່າໄວ້ເນາະ. ວ່າຄົນບໍ່ມີຫຼັກມັນໄປເນາະ ຈັກແມ່ນຫຍັງມາເຮັດຫຍັງໄປທົ່ວທີບເລີຍ. ລາງຄົນກໍກິນເຫຼົ້າເມົາເຫຼົ້າລາເສຍຫຼັກເລີຍ. ແມ່ນ. ຍັງດີເດີ ຊິລາວໃຈແຂງນີ້ເນາະ ສູ້ມາຮອດພີ້ໄດ້. ແມ່ນ. ມັນກໍຍັງບອກໄດ້ໃຊ້ພັງຢູ່ ແບບຍັງຮູ້ເມື່ອຄວາມຄົນຢູ່. ເອົ້າ ມັນຄົນເສລີ ຄົນບໍ່ມີຄອບມີຄົວເນາະ ໄປເລື້ອຍໆເນາະ ໄປເລື້ອຍໆເອ້ຍລູກເອີຍ. ຄືໄມ້ຄືຈົກ ບໍ່ມີບ່ອນຈັບນີ້ແຫຼະເພິ່ນໂຕ. ແຕ່ຜູ້ເຖົ້າກໍຍັງເພງເອົາລູກ. ເຖິງຊ່ຳນີ້ວ່າ ດີແລ້ວ ດີແລ້ວ ຖືວ່າ ມັນຍັງກໍ່ລູກ ພໍຕັ້ງຫຼັກໄດ້ແລ້ວ ຊັ້ນນີ້ກໍຫັ້ນນະ ມັນຕາອ້າປາກໄດ້ແລ້ວ ຊ່ຳນີ້ລູກເອີຍ. ນັ້ນແຫຼະ ນັ້ນແຫຼະ ໄປຊະເດີ ບ່າວຄຳຫຼ້າເດີ. ເມືອກ່ອນໄດ້ ໝູ່ເມືອປ້າໄດ້ເນາະ ນີ້ກໍໄດ້ ຄືກັນແລ້ວ. ລັກກິນເມືອເລີຍ. ວ້າຍ ພໍແຮງເນາະ. ຈາກທີ່ເປືອງນ້ຳມັນ ອັນນ່າ ໂຄ້ງມານີ້ ແຮງເບິດຫຼາຍບາດນີ້ເງິນ ຈັກຊິແມ່ນຫຍັງແຫຼະ ຫຼຸດ ລົດກໍບໍ່ມີເວລາລ້າງ ໂອ້ຍວ່າ ຈຳວ່າແລ້ວເບິ່ງແນ່. ບໍ່ຊິເອີຍ ລົດກະໄດ້ມີແຕ່ຂີ້ຕົມ. ອີເດ້ ຄຳລ້າງກໍໃໝ່ອີກດອກ ຄຳລ້າງກໍໄດ້. ໃສ່ແວ່ນຕາມາແລ້ວ ໃສ່ບາດນີ້. ເທ່ ເດ້ໆ ນຳຂ້ອຍນີ້ ນຳຂ້ອຍ ນີ້ຂອງເມຍເດ້. ໂອເຄ ໃສ່ເດີປ້າເດີ ຢູ່ດີມີແຮງ ຢູ່ດີມີແຮງ. ໃສ່ເລີຍ ໃສ່ເລີຍ. ໂອ້ຍ ເນາະ ພີ່ນ້ອງເນາະ ຢູ່ດີມີແຮງ. ພຸ້ນແຫຼະ ພຸ້ນແຫຼະເນາະ ກໍຖືວ່າເບິ່ງໄປພຸ້ນແຫຼະ ຈັ່ງວ່າກັນອີກເທື່ອ. ເບິ່ງ ພີ່ນ້ອງ ຕຽມເຄື່ອງກ່ອນ. ໝູ່ຫາຜູ້ ເອົາ ຄ່ຳມາ ຄ່ຳມາ ຄືບໍ່ເຫັນຜູ້ໃດມາເລີຍນີ້ວະ. ຄິດວ່າຊິມາ ບໍ່ມາດອກ ບໍ່ແສນພາເມຍໄປວັດນະ. ວ່າລອບແລງຊິເຂົ້າໄປວ່າຊັ້ນ. ວ້າຍ ເອີຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກໍຊິປະມານນີ້ແຫຼະ ເກັບເຄື່ອງເກັບຂອງແລ້ວ ເຮົາກໍໄດ້ມາຄົນດຽວມື້ນີ້. ມື້ອື່ນກໍເຫັນກໍ່ກໍຄືໂລດແຫຼະນີ້ເນາະ. ເນາະ ຂໍເຂົ້ານຳແດ່ໄດ໋ວ່າຊັ້ນ ເວົ້ານຳວ່າຄຳຫຼ້າ ພີ່ນ້ອງເອີຍເນາະ. ເພື່ອມາຮອດເນາະ ເຂົ້າປ່າດີກວ່າວ່າຊັ້ນ. ເວົ້າຫຍອກເວົ້າຫົວກັນໄປ ພີ່ນ້ອງເອີຍເນາະ. ລົດກໍບໍ່ມີຮອດເວລາລ້າງ ພີ່ນ້ອງເອີຍເນາະ. ໂອ້ ຫຼັກແສນພຸ້ນໄດ໋ ພີ່ນ້ອງເນາະ 80,000 ກໍເລີຍເອົາເງິນໄວ້ສ່ວນນັ້ນມາເຕີມນ້ຳເມືອກນ້ຳມັນວ່າຊັ້ນຫັ້ນນະ ພີ່ນ້ອງເອີຍເນາະ. ເອົາ ນີ້ແຫຼະກໍຊິສູ້ກັນໄດ້ ພີ່ນ້ອງເດີ ທາງບໍ່ຈິດນະເດີ. ເອົາ FC ຢູ່ດີມີແຮງເດີ.